ສອງແຖວນຳທົວ ລົດທົວນຳທົວ. ມາເດີ ມາເດີ ໃຜຊິໄປນຳກັນເດີ ນຳທົວ. ຄວັນອອກຈາກທາງບ້ານເຮືອນຊານເດີນໄປ ສອງມືກຳພວງມາໄລ ໄດ້ຖືໄດ້ເຖິງໃສ່ເຖິງກັນ ກຳລັງມຸ່ງໜ້າສູ່ສວນໝາກແໜ່ງ. ອັນນີ້ແມ່ນທີມໜຶ່ງ ທີມນີ້ກະມີແມ່ບ້ານແດ່ ມີເອື້ອຍເຕົ້າໄປນຳແດ່. ອີກສອງທີມຂີ່ລົດຈັກນຳຫຼັງ. ມາເດີ ໄປຊ່ອຍກັນເດີ ອອກແຮງງານ. ຮອດແລ້ວ ເຖິງສວນແລ້ວ. ປັດຈຸບັນນີ້ທີມງານກຳລັງກຽມສຳພາລະ ເຄື່ອງກິນ ນ້ຳດື່ມ ແລະ ສຳພາລະສຳລັບທີ່ຈະໄປບັນຈຸເອົາໜ່ວຍໝາກແໜ່ງ. ໃນຂະນະນີ້ທີມງານກຳລັງນັ່ງພັກຜ່ອນ ຫາກໍມາຮອດ ພີ່ນ້ອງເອີຍ. ຂຶ້ນພູຂຶ້ນຜາ ຂຶ້ນພູຂຶ້ນຜາມາ ຍູ້ລົດອີຕອກມານຳ ທໍ່ກັນ ຜູ້ຍູ້ກໍດີ ຜູ້ບໍ່ຍູ້ກໍຈ່ອງມາ ເຊັ່ນຕົວຢ່າງຜູ້ຂ້ານີ້ແຫຼະ ໄດ້ຈ່ອງມາເອົາ. ຈັກໜ່ອຍນັ່ງພັກຜ່ອນໜ້ອຍໜຶ່ງ ແລ້ວກໍຊິພາໄປເບິ່ງໜ່ວຍໝາກແໜ່ງສົດເນາະ ເປັນແນວໃດ ເປັນແນວໃດ ປີນີ້ຊິເປັນແນວໃດ ຜົນລະປູກ. ເອົາ ລາວຄືວ່າຊິ ເຫັນແຕ່ປ່າໄມ້ກິ່ງນ້ຳແນມນ້ຳແນມ ຄືວ່າແມ່ນໂຕສັດປ່າ ບໍ່ແມ່ນໃດ໋ພີ່ນ້ອງ ໂຕຄົນໄປຊອກຫາເກັບ ໝຸ່ນຊອກເກັບໜ່ວຍໝາກແໜ່ງແລ້ວຫັ້ນ. ປ່າໝາກແໜ່ງຊຸມນີ້ງາມໆ ຂຶ້ນມາກະຫຼາຍ ແຕ່ວ່າຢູ່ບ່ອນອັນຕະລາຍໜ້ອຍໜຶ່ງ ມັນຄືຢູ່ເທິງເຈີ້ຍພູ ຈ້າຍພູ ພາກັນປີນຂຶ້ນມາ ມາຊອກຫາເອົາໝາກແໜ່ງຢູ່ຕາມຮາກມັນນະ. ຮາກຂອງຕົ້ນມັນ ອັນຕະລາຍສົມຄວນ. ຢາກໃຫ້ເບິ່ງໜ້າຜາທາງລົງ ໜ້າພູທາງລົງ ບ່ອນຜູ້ຂ້າປີນຂຶ້ນມານີ້ ເຫຼືອເຊື່ອວ່າຂຶ້ນມາຮອດໄດ້ຈັ່ງໃດ. ຫຼຽວໄປທາງກົ້ນຫ້ວຍພຸ້ນ ຕີນຫ້ວຍ ຕີນພູພຸ້ນ ຄວາມສູງຄວາມຊັນ ເຫຼືອເຊື່ອທີ່ໂຕເອງຂຶ້ນມາໄດ້ຮອດສ່ຳນີ້. ບໍ່ໜ້າເຊື່ອ ຂຶ້ນມາແລ້ວຄຶດຫາທາງຊິລົງ ບັດນີ້ຄຶດງໍ້ບາດນີ້ ກໍເລີຍໄດ້ແຕ່ຢືນກອດຕົ້ນໄມ້ຢູ່ນີ້ແຫຼະ. ໃຫ້ຄວາມອົບອຸ່ນແກ່ຕົ້ນໄມ້. ໝູ່ເພິ່ນເກັບຢູ່ພຸ້ນ ງາມໆ ງາມໆ ຢູ່. ຜູ້ຂ້າໄດ້ຢືນກອດຕົ້ນໄມ້ຢູ່ນີ້ ແລ້ວຊິລົງໄດ້. ເຫັນບໍ່ພີ່ນ້ອງ ປີກນ້ອມແນມນ້ອມແນມຢູ່ຫັ້ນ ບໍ່ແມ່ນວ່າ ບໍ່ແມ່ນໂຕສັດສາວາສິ່ງ ບໍ່ແມ່ນສັດປ່າເດ້ ມະນຸດແທ້ໆເດ້ນີ້ ມະນຸດກຳລັງເກັບໝາກແໜ່ງ ເກັບໝາກແໜ່ງ. ຂໍຊົມໜ້າດູ ໂຜ່ໜ້າອອກມາໃຫ້ເບິ່ງຈັກບາດດູລະ ເພື່ອຄວາມແນ່ນອນວ່າເປັນມະນຸດເຮົາແທ້ຈິງບໍ່ ຫຼືວ່າໂຕກວາງໂຕຟານນີ້ນະ. ເປັນຕາລິບລີລິບແລ. ບໍ່ງ່າຍພີ່ນ້ອງ ບໍ່ແມ່ນງ່າຍເດີ ປູກໝາກແໜ່ງ ປູກໝາກແໜ່ງແລ້ວມາເກັບເອົາໝາກເອົານັ້ນ ມັນຕ້ອງໄດ້ຄົ້ນໄດ້ຄວ້າ ມາໝຸນປ່າ ໝຸນປ່າ ປ່າໝາກແໜ່ງນີ້ລະ ໝຸນປ່າພີເອົາຈັ່ງຊີ້ລະນີ້ ເພື່ອຊິໄດ້ກິໂລໜຶ່ງເນາະ. ນີ້ກໍຄືຜົນງານຂອງການເກັບໝາກແໜ່ງ. ດຽວເກັບມາສຳເລັດຮູບແລ້ວ ໄດ້ມາແລ້ວໄປເທໄປຖອກອອກໃສ່ຖົງໃສ່ໄຂ່ ເວລານັ້ນແຫຼະຈັ່ງຄ່ອຍຊິນຳພາໃຫ້ໄປເບິ່ງອີກເທື່ອໜຶ່ງ. ອັນນີ້ແມ່ນໜຶ່ງໃນຈຳນວນທີມງານເກັບບັກແໜງມື້ນີ້. ສະມາຊິກທີມພຸ້ນຍັງຢູ່ທາງເນີນທາງສູງພຸ້ນ ແຖວທາງເນີນພຸ້ນ. ຂ້າພະເຈົ້າເວລານີ້ກໍມາຫາຍໃຈເອົາອາກາດສົດໆຈາກໜ້າກັນເດີນໄປ.